ດີ FC ແຟນຄລັບ ຕອນບ່າຍໆເນາະ ຕອນນີ້ແດດຮ້ອນປ່ຽງ ປ່ຽງ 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 ອອກມານີ້ມີໂອກາດທີ່ຈະສະຫຼົບສະໄຫຼຢູ່ເດ້ ແຕ່ວ່າພວກເຮົາກໍຍັງສູ້ຕໍ່ໄປ ທ່ານຜູ້ຊົມເອີຍເນາະ ສູ້ຕໍ່ໄປ ເພາະວ່າຫຍັງວ່າຕິ ມື້ນີ້ພວກເຮົາຊິມາຫາຢູ່ຫາກິນຕາມກໍໝາກມ່ວງ ຕາມກົກໝາກມ່ວງ ຕາມກົກໝາກລິ້ນຈີ່ ຕາມກົກໝາກລຳໄຍຍາມນີ້ ເນຍ ນີ້ນະ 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 ເຫັນບໍ່? ນີ້ເຫັນບໍ່? ສ່ຳຝ່າມືພຸ້ນໃດ໋ນີ້ ທຸກຄົນວ່າຮັງຫຍັງ? ຮັງມົດສົ້ມ ມັນມີທັງໝົດຄືສາມຮັງ ຮັງນີ້ຮັງໜຶ່ງ ແລ້ວກໍຮັງນີ້ນີ້ເປັນກ່ອນໝູ່ນີ້ ຮັງນີ້ນີ້ເກີດກ່ອນໝູ່ ແຕ່ວ່າບໍ່ແນ່ໃຈວ່າຊິມີບໍ່ ມັນຮັງນ້ອຍ ແລ້ວກໍຮັງນີ້ຮັງທີສາມ ຮັງນ້ອງໃໝ່ ນີ້ຮັງນີ້ ມີແລ້ວບໍ່? ແມ່ຫາຍໄປໃສໝົດລະ ແລ້ວກໍຍັງມີຮັງອື່ນໆ ກຳລັງຊິຕໍ່ກໍແໜງກັນຂຶ້ນຢູ່ພີ້ແຫຼະ ໝາກມ່ວງເຮົາບໍ່ເປັນ ໝາກມ່ວງບໍ່ເປັນ ມັນກໍເລີຍເປັນຮັງມົດສົ້ມເອົາ ຢ່າມັນເຖາະ ກິນແຕ່ມົດສົ້ມກໍໄດ້ ແລ້ວບໍ່ກິນແລ້ວໝາກມ່ວງອະ ດຽວມາລຸ້ນນຳກັນເບິ່ງເດີ ມາລຸ້ນນຳກັນເບິ່ງວ່າ ເຈາະໂຕນີ້ນີ້ມັນຊິມີໃນຫຼືບໍ່ມີໃນເນາະ ດຽວເຈາະແລ້ວລະ ຂ້ອຍຈະມາຖ່າຍທຳໃຫ້ທຸກຄົນເບິ່ງອີກບາດໜຶ່ງກໍແລ້ວກັນເດີທຸກຄົນເດີ ຕຽມຕົວເບິ່ງໃຫ້ດີ ໂອ້ຍ ທຸກຄົນເສຍດາຍເອີຍ ມັນຫາກໍມີໜອນນ້ອຍໆໜຶ່ງນະ ນີ້ນະ ເຫັນມົດຄາບແລ່ນໄປແລ່ນມາ ເຫັນບໍ່? ໜອນມ້ອຍ ໜອນນ້ອຍສ່ຳປາຍໄມ້ຈິ້ມແຂ້ວນີ້ນະ ໂອ້ຍ ເສຍດາຍທຸກຄົນເອີຍ ເຮົາມາເຈາະຊີ້ແລ້ວມັນຊິຮ້າງບໍ່? ມັນຍັງບໍ່ທັນໄດ້ທີ່ທຸກຄົນ ບໍ່ທັນໄດ້ທີ່ ເບິ່ງແມ ສຸດແສນຈະເສຍດາຍເອີຍ ຖ້າເຮົາປະອີກໜຶ່ງ ວ່າແລ້ວຄຳບູຮານເພິ່ນບອກວ່ານີ້ນະ ຖ້າໃບໄມ້ມັນເລີ່ມຕາຍແບບນີ້ ມັນເລີ່ມແຫ່ວແນວນີ້ນະ ເລີ່ມແຫ່ວແບບນີ້ຫຼາຍໆໃບຫັ້ນນະ ເຮົາຈຶ່ງເອົາໄດ້ ອັນນີ້ເຮົາກໍເຫັນໃບໜຶ່ງແຫ່ວແລ້ວ ເຮົາກໍຄິດວ່າມັນຊິໄດ້ ບັດເຮົາເຈາະເຂົ້າໄປ ເຈາະກໍ ປົກກະຕິເຮົາແທງຂະໜາດນີ້ນີ້ ນີ້ ປົກກະຕິເຮົາແທງຂະໜາດນີ້ເຫັນແລ້ວ ເຫັນບໍ່? ໜອນເປ້ງໆມັນນະ ແຕ່ອັນນີ້ບໍ່ມີ ມີແຕ່ໜອນນ້ອຍໆນີ້ ໜອນນ້ອຍໆ ເຫັນບໍ່? ມົດກຳລັງຄາບຢູ່ ເຫັນບໍ່? ໂອ້ຍ ທຸກຄົນ ສະອອນເດ້ ບໍ່ສະອອນ ສະອອນ sorry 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 ເອົາ ຢ່າສູ່ຮ້າງເດີ ຮັງນີ້ຢ່າສູ່ຮ້າງເດີ ຕໍ່ກັນໃໝ່ ຕໍ່ກັນໃໝ່ ໃຫ້ມັນໃຫຍ່ອີກປະມານ ວິດເດືອນ 5 ເຮົາຊິມາກິນ ເຮົາຊິມາເຈີກັນໃໝ່ເດີ. ໂອ້ຍ ທຸກຄົນເອີຍ ຫວັງວ່າຊິໄດ້ອັນນ່າ ອັນນັ້ນແຫຼະ ຫວັງວ່າຊິໄດ້ອັນນ່າ ໜອນມົດສົ້ມມາ ຫວັງວ່າຊິໄດ້ໜອນມົດສົ້ມມາໃສ່ອັນນ່າ ແກງຜັກຫວານເຮົາ ທຸກຄົນເອີຍ ມັນລະເປັນແນວນີ້ ມັນລະເປັນແນວນີ້ ທຸກຄົນເອີຍ. ເອົາ ຂອງມັນແພງ ຮັກສາໄວ້ດີໆ ໃສ່ກະແຈໄວ້. ນີ້ ມາເບິ່ງຊີ້ນເຮົາ ຊີ້ນດອດ ຊີ້ນດອດ ເຮັດມື້ເຊົ້ານີ້ ສອງມື້ກໍໄດ້ກິນແລ້ວນີ້ ສອງມື້ນະ ສອງມື້ກໍໄດ້ກິນລະ. ເອົາ ສະຫຼຸບລະ ການຫາໜອນມົດສົ້ມເຮົາກະລົ້ມເຫຼວ ລົ້ມເຫຼວ ກະເອົາຝາກໄວ້ສ່ຳນີ້ແຫຼະ ພໍ້ກັນໃໝ່ໃນຄລິບໜ້າກໍແລ້ວກັນ ບໍ່ຍາວຄລິບນີ້ ສະບາຍດີ ກ່ອນປີໃໝ່ ອັບເດດໜ້ອຍໜຶ່ງ.